ແລ້ວກໍຂັນ 12 ລາສີ. ເຮັດຫຍັງຍາຍອຸ? ໂອ້ຍ ຍາຍອຸກໍມ້ຽນຂັນມ້ຽນຕູ້ນີ້ແຫຼະ ມ້ຽນຕູ້ ມ້ຽນຕູ້ ມ້ຽນ ອັນນີ້ແຫຼະ ທາງນີ້ໄດ້ຫຼາຍ ໃຫ້ມັນເປັນລະບົບລະບຽບບໍ? ເອີ. ໂອ້ຍ ມີແຕ່ ຂ້ອຍຊື້ຕັ້ງແຕ່ປີ ຫຼາຍປີແລ້ວໄດ໋ນີ້ ຂ້ອຍຝາກມາໃຫ້ເພິ່ນນີ້ ຝາກມາໃຫ້ນາງມີນີ້ນະ ຫຼາຍປີແລ້ວໄດ໋. ຂັນພວກນັ້ນລະມັນມີຄວາມໝາຍຫຍັງ? ຮະ? ແຕ່ລະຂັນຫັ້ນນະ. ເອີ ອັນນີ້ຫັ້ນຊານ້ຳກ້ຽງ ຊານ້ຳກ້ຽງ ໝາກນ້ຳເຕົ້າ ອັນ ນີ້ເຕົ້ານ້ຳຢາດ. ເອີ ຍົກຂຶ້ນ ຍົກຂຶ້ນ ເຕົ້ານ້ຳຢາດຢູ່ໃສ? ເດ້ ເຕົ້ານ້ຳຢາດນີ້. ໂອ້ ເຕົ້ານ້ຳຢາດ ເວລາຈະໄປວັດ ເວລາໄປວັດຫັ້ນເດ້ ເຮົາຢາດນ້ຳ ເຮົາເອົານ້ຳໃສ່ນີ້ ແລ້ວເຮົາກໍຢາດ. ເອີ ອັນນີ້ຫັ້ນຂັນຊານ້ຳກ້ຽງ ຂັນເມືອງຫຼວງ. ແລ້ວເພິ່ນເອົາຫຍັງເຮັດຂັນ? ຮະ? ເພິ່ນເອົາອັນເງິນຫັ້ນແຫຼະ ເງິນເຮັດ ຂັນເງິນຫັ້ນແຫຼະ. ເອີ. ບັດມາຢູ່ນີ້ແລ້ວ ຄັນມັນຖືກອັນນັ້ນຮີດແລ້ວ ມັນຊິເຮັດໃຫ້ຂັນມັນດຳເນາະ. ເອີ ມັນເຮັດໃຫ້ດຳ. ທຳມະດາແລ້ວມັນກໍຕ້ອງຫໍ່ມ້ຽນແມ່ນບໍ່? ທຳມະດາກໍຫໍ່. ໂອ້ຍ ອັນໂຕເທິງຫັ້ນເດ້ ເປັນອັນນັ້ນງວງຫັ້ນເດ້ ແມ່ນຫຍັງ? ເປັນງວງຫັ້ນ ກະຕ່າ. ກະຕ່າ. ແມ່ນ. ເອົ້າ. ກະຕ່ານີ້ກໍເອົາມາແຕ່ລາວຫັ້ນແຫຼະ. ມັນມີຕິບເຂົ້ານຳໄດ໋ເຮີ້ຍ. ເອີ. ເດ້ ມັນເປັນຊຸດກັບຕິບເຂົ້າ. ຊຸດກັບຕິບເຂົ້າ. ເອີ ກະຕ່າໄມ້ ໄມ້ໄດ໋ອັນນີ້. ເອີ ໄມ້ເບິດ. ໄມ້ ໄມ້. ເອົາມານີ້ ເອົາມານີ້ ມານີ້ ເຈົ້າຍໍຂຶ້ນແລ້ວກໍເຍືອງມາ. ອັນນີ້ເຮີ້ຍ. ເອີ ຍໍໃຫ້ເພິ່ນເບິ່ງນະ. ໄມ້ ໄມ້ບ້ານເຮົາບໍ? ໄມ້ບ້ານເຮົາ. ແລ້ວເພິ່ນເອົາຫຍັງຂຽນທາງຂ້າງ? ຫວາຍນະ. ຫວາຍເພິ່ນ ອັນນີ້ນະ ຫວາຍ. ເອີ ຫວາຍ. ອັນຄັນນີ້ບະ ຫວາຍ. ຫວາຍໝົດ. ຄືໄມ້ຫວາຍນີ້ແຫຼະ ເພິ່ນຂຽນເປັນຕິວ ເປັນອັນນັ້ນນີ້. ໂອ້ ນີ້ຂຶ້ນມາ. ເພິ່ນມີຂາຍຢູ່ຕະຫຼາດລາວບໍ? ເມືອງລາວພຸ້ນແຫຼະເນາະ. ຢູ່ເມືອງລາວ. ເອີ ອັນນີ້ເພິ່ນກໍມາແຕ່ເມືອງລາວ. ແລ້ວເພິ່ນກໍເຮັດອັນນ່າ ກະຕ່ານີ້ເພິ່ນເຮັດ 12 ລາສີໃສ່. ແມ່ນບໍ່? ອ້ອມເຮັດແບບຂັນເລີຍນະເຮີ້ຍ ຕິບເຂົ້າຄືກັນນີ້ເດ້. ເອີ. ໃນຕະຫຼາດເຊົ້າຫັ້ນເດ້ ທາງໃນມັນກໍເປັນແບບນີ້ນີ້. ເອີ. ທາງໃນມັນກໍເປັນໄມ້ ເປັນຫວາຍ. ເປັນຫວາຍ. ເອີ ແຕ່ວ່າເພິ່ນມາເຄືອບເປັນສີເອົານະ ກໍຍອມຮັບເດ້ເຮີ້ຍວ່າເຂົາເຈົ້າເກັ່ງໆ. ເອີ. ເຮັດນີ້ນະ. ເອີ. ເອີ ເກັ່ງ ເກັ່ງຫຼາຍຫຍັງວ່າ. ເຈົ້າຊື້ເທົ່າໃດ? ຂ້ອຍຫັ້ນນະ ຊື້ຕະຫຼາດເຊົ້າ ຊິເທົ່າໃດເນາະ. ບາດນີ້ເຂົາມາເຮັດໃໝ່ໄດ໋ ຂັນອັນກະຕ່ານີ້. ແຕ່ກີ້ລະແມ່ນໂຕນີ້ ອອກຕຳອິດຕຳອໍໝູ່ລະໂຕນີ້. ເອີ ໂຕຂັນແທ້. ໂຕຂັນອັນນີ້ນີ້ ແຕ່ກີ້ໆພຸ້ນນີ້ ນີ້ຂ້ອຍຊື້ນີ້ ຂ້ອຍຊື້ມາແຕ່ອັນວຽງນີ້ ໃຫ້ສາມີນີ້ ເຫັນເດ້. ຫັ້ນເດ້ຫະ. ອັນນີ້ໝາກນ້ຳເຕົ້າ. ແລ້ວກະອັນມີຕິບເຂົ້າມັນອີກໄດ໋ ສາມີເພິ່ນຊື້ໃຫ້ເພິ່ນເດ້. ນີ້ ນີ້ຕິບເຂົ້າກໍໄດ້. ເອີ ງາມເນາະ. ເອີ. ຫຍັບມາໃກ້ໆ ຫຍັບມາ ໃກ້ໆ ຫັ້ນເດ້ເຮີ້ຍ ທາງໃນມັນກໍເປັນອັນນີ້. ເອີ. ເຈົ້າກໍເບິ່ງຫັ້ນ. ເອີ ມັນເປັນເງິນ. ມັນເປັນເງິນ ເພິ່ນເອົາສີເງິນເຄືອບນະ ອັນນີ້. ສີເງິນເຄືອບ. ເອີ ສີເງິນເຄືອບ. ບາດນີ້ຕິບເຂົ້າຫັ້ນ ຕິບເຂົ້າຫວາຍ ຕິບເຂົ້າອັນນັ້ນຫັ້ນ ມັນກໍຍັງໝົດໄດ໋. ເອີ. ອັນລູກສາວຊື້ມາໃຫ້ແຕ່ກີ້. ບາດນີ້ໂຕນີ້ແລ້ວ ແລ້ວມາໂຕນີ້ ມາໂຕນີ້ໄດ໋. ເອີ. ໂຕນີ້ແລ້ວຈະແມ່ນກະຕ່ານີ້. ໂອ້ ໂຕນີ້ງາມ. ໂຕນີ້ ເອີ ຂ້ອຍກະ ໂຕນີ້ແບບ ໄດ້ໃຫ້ນາງຕຸ້ຍຢູ່ໄດ໋ ໂຕນີ້. ແບບຊີ້ແຫຼະ ອັນປ້າສີຝາກມາໃຫ້ຂ້ອຍຫັ້ນເນາະ. ເອີ ເອີ ປ້າສີຝາກໃຫ້ເຈົ້າຫັ້ນເດ້. ເອີ. ມັນເປັນໄມ້ເດ້ທາງໃນຫະ. ເອີ ຂຽດໄມ້. ເອີ. ບັດໂຕເທິງຫັ້ນເດ້ແມ່ນຫຍັງ? ໂຕເທິງຫັ້ນກະຂັນແບບ ຂັນເງິນບໍ? ເຂົາເຈົ້າ ມັນບໍ່ແມ່ນເງິນ ຄືວ່າທອງ ຄືທອງຫັ້ນນະ. ເອີ. ຄືທອງເລີຍ ແຕ່ວ່າຈັກເຂົາຕີເອົາອັນຫຍັງຕີແບບຂັນໂບລານຫັ້ນແຫຼະ. ເອີ. ຫາກແຕ່ວ່າແຕ່ກີ້ເຮົາລະແມ່ນເອົາເງິນເຮັດ. ໂອ້. ແຕ່ກີ້ລະແມ່ນເອົາເງິນເຮັດ ເອົາເງິນຕີ ແລະດຽວນີ້ຫັ້ນເພິ່ນມາປ່ຽນຮູບແບບໃໝ່ ເພິ່ນເອົາແບບທອງຫັ້ນນະ. ເອີ ເອີ. ແບບຄືເຂົາເອົາເງິນຫຼຽນເງິນຫຍັງນີ້ນະ. ນີ້ເດ້ ນີ້ລຸ້ນນີ້ ນີ້ກໍແຕ່ກີ້ພຸ້ນໃດ໋ນີ້ ນີ້ ຍັງວ່າເພິ່ນກໍໄດ້ຫຼາຍຢ່າງ. ບາດນີ້ເຫັນເດ້ ໂຕນີ້ ນີ້ເດ້ ນີ້ໜ່ວຍນ້ອຍນີ້ ຂ້ອຍໄດ້ໃຫ້ນາງຕຸ້ຍ ເອີ ໃຫ້ນາງຕຸ້ຍສີຫຍັງເນາະ ສີນີ້ແຫຼະ. ເອີ ຂ້ອຍເອົາມານຳຫວ່າງແລ້ວນີ້. ເອີ. ແລ້ວແມ່ນຫຍັງອັນໂຕຢູ່ລຸ່ມ? ໂຕຢູ່ລຸ່ມຫັ້ນນະ ຂັນອັນນັ້ນ ໂຕອັນເຫຼື້ອມໆຫັ້ນ. ອັນນີ້ແມ່ນຫຍັງ? ພິ່ນໄດ໋ອັນນີ້. ໂອ້ ເພິ່ນຊື້ຢູ່ນີ້ບໍ? ເອີ ເພິ່ນຊື້ຢູ່ນີ້ ເພິ່ນຊື້ຢູ່ນີ້. ງາມເນາະ. ງາມຫຍັງວະ ອັນນີ້ກໍງາມໆເດ້ ມັນເອົາໃສ່ນ້ຳສົງພະ ເວລາມັນສົງພະ ອັນນີ້ງາມໆ ເວລາມັນສົງພະແລ້ວມັນເອົານ້ຳໃສ່ນີ້ແຫຼະ. ເອີ ໂອ້ ສົງໃສ່ຫັ້ນເລີຍ. ເອີ ບໍ່ ເພິ່ນເອົານ້ຳ ກ້ອຍນ້ຳສົງພະຫັ້ນນະ. ເອີ ໂອ້ ດອກໄມ້. ໂອ້ ດອກໄມ້ເຈົ້າຫັ້ນແຫຼະ ເອົາມາຈາກອິນເດຍ ເອົາມາຈາກອິນເດຍ ດອກໄມ້ເຈົ້າຫັ້ນແຫຼະ. ເຈົ້າໃຫ້. ເອົ້າ ອັນນັ້ນກະເປົາຫັ້ນເດ? ໂອ້ ກະເປົານີ້ ກະເປົາເງິນເຮີ້ຍ. ກະເປົາເງິນບໍ? ເອີ ຊື້ມາແຕ່ລາວຫັ້ນແຫຼະ. ກະເປົາເງິນພວກເຈົ້າ. ນາງແຫຼຊື້ມາໃຫ້. ເອີ ງາມໆ. ເອີ ນີ້ ງາມເດ້ກະເປົາກະ. ເອົາຂັນສີທອງນັ້ນລົງມາອີກເບິ່ງ. ໂຕນີ້ບໍ? ເອີ. ໂຕນີ້ນີ້ ເບິ່ງເດີ ມັນຊື້ມາເຕັມເຮືອນ. ອຸ້ຍ ງາມຫຼາຍໂຕນີ້ ໂຕນີ້ໂຕນ້ອຍນີ້. ອັນນີ້ ປາດ ພວກເຈົ້າຍັງບໍ່ໄດ້ແກະ. ບໍ່ໄດ້ ບໍ່ທັນໄດ້ແກະ ຢ້ານມັນດຳ. ເພິ່ນຢ້ານມັນດຳ ເພິ່ນກໍເລີຍໃສ່ສົບໄວ້. ໃສ່ສົບ. ເອົາໂຕນັ້ນນະ ໂຕສີທອງລົງມາອີກ. ເອີ. ເອົາລົງມາອີກບາດໜຶ່ງເດີ ເພາະວ່າຊິໄດ້ ໂຕນີ້ບໍ? ເອີ. ນີ້ໂຕນີ້ກໍໄດ້ ນີ້ໂຕນີ້. ງາມເດ້ພວກເຈົ້າເອີຍ. ຊື້ແຕ່ກີ້ພຸ້ນໄດ໋ອັນນີ້. ເອີ ເຂົາກໍໃສ່ 12 ລາສີເນາະເຮີ້ຍເນາະ. ເອີ 12 ລາສີ. ເຂົາໃສ່ໃນອ້ອມຂັນນີ້. ເອີ. ຂອງເຮືອນເພິ່ນມີແຕ່ງາມໆເດ້ ເພິ່ນມາແຕ່ປະເທດລາວ. ເພິ່ນເມືອປະເທດລາວແລ້ວເພິ່ນຊື້ເອົາ. ເອີ ເພິ່ນເມືອ ຍາຍອູນີ້ເປັນຄົນຊື້ມາໃຫ້ລູກ ລູກຢູ່ອາເມລິກາພີ້ແຫຼະ. ເພິ່ນຊື້ແລ້ວກໍຝາກມາ ບາງເທື່ອເພິ່ນເມືອແລ້ວເພິ່ນກໍຖືມາ ມັນຖືຈົນ ເຈົ້າກໍບໍ່ຖ່າຍເອົາໃນຕິບເຂົ້າຂ້ອຍງາມໆ. ຖືຈົນເມື່ອຍພຸ້ນໄດ໋ພີ່ນ້ອງ. ເອີ ເຈົ້າກໍເອົາມາແລ້ວກະຕິບເຂົ້າ. ຕິບເຂົ້າໃຫຍ່ຂ້ອຍງາມອີ່ຫຼີ. ເອີ ເພິ່ນຊິໄປເອົາກະຕິບເຂົ້າມາເດີພີ່ນ້ອງເດີ ລະວັງ. ວ່າເຈົ້າເບິ່ງຈັກປີແລ້ວເຈົ້າວ່າ ຕິບເຂົ້ານີ້ຍັງຢູ່. ປ້າດ ໂຕມັນເອົາມາ ຂ້ອຍວ່າ ເອົາມາໃຫ້ມັນຫັ້ນນະ ເຖົ້າສິດໃດ ເຖົ້າສິດເອົາມາໃຫ້ ເຈົ້າກໍເບິ່ງຍັງ ມັນຍັງຢູ່. ເອີ ຕິບເຂົ້າຍັງຢູ່. ເອີ ເພາະວ່າ ໂອ້ ເພາະວ່າ ອັນ ນາງເຕັ້ນກໍໄດ້ໃດ໋. ນາງເຕັ້ນ ນາງເຕັ້ນເອີຍ ເຫິງປານໃດຊິໂທມາ. ພີ່ນ້ອງເອີຍ ຂັນເພິ່ນງາມໆ ເພິ່ນໃສ່ຕູ້ໄວ້ລຽບ. ເຕັ້ນເອີຍ. ນີ້ຂັນໂຕນີ້ແມ່ນຊື້ຢູ່ນີ້ໄດ໋. ນີ້ ເຈົ້າເບິ່ງ ຢູ່ນີ້ ອັນນີ້ ມັນກໍຄັກແທ້ໆ ຄັນ ບໍ່ແມ່ນ 10 ປີແລ້ວບໍ່ ຂ້ອຍເອົາຝາກໃຫ້ມັນນີ້ ຊິເວົ້າຊີ້ຊະ. ເປັນຊຸດຂັນເດີພີ່ນ້ອງ ມີຫຼາຍຢ່າງຢູ່. ຮະ ເຈົ້າກໍເບິ່ງໃນງາມໆ. ໂອ້ ຕິບເຂົ້າ ນີ້ ຕິບເຂົ້ານີ້ບັກງາມ ງາມອີ່ຫຼີນີ້. ເອີ. ງາມອີ່ຫຼີ ເອີ ຕິບເຂົ້ານີ້ ແຕ່ໜ່ວຍ ງາມອີ່ຫຼີ. ເອີ ມາເດ້. ໂອ້ ເຈົ້າ ໃສ່ເຂົ້ານີ້ກໍແປວ່າຄັນບໍ່ຢາກແລ້ວກໍບໍ່ ກໍຢ້ານອັນບໍ່ໜີຈາກກະຕິບເຂົ້າຢູ່. ງາມ ກະຕິບເຂົ້າກໍດີ ພີ່ນ້ອງ ມາຮອດໝ່ອງອັນຂັນເລີຍນີ້ ຍັງສວຍສົດງົດງາມຄືເກົ່າເດີຂັນ. ເພິ່ນອັນ ທຳມະດາແລ້ວ ມັນຊິດຳໄດ໋ ຄັນຖືກຮີດຄືໂຕນີ້ນີ້ ເຫັນບໍ່ ຢາກດຳ ດຳແລ້ວເພິ່ນ ອັນນັ້ນບໍ່ຍາກດອກ. ຄັນດຳຫັ້ນ ເພິ່ນກໍເອົາເຈ້ຍເຫຼື້ອມຫໍ່ ຕາມຂ້ອຍເຄີຍເຮັດໄດ໋ ເອົາເຈ້ຍເຫຼື້ອມຫໍ່ ແລ້ວກໍເອົາໄປຕົ້ມໂລດເດີພີ່ນ້ອງ ບໍ່ຕ້ອງໄດ້ໄປຮອດຕະຫຼາດ ຍ້ອມແຍ້ມຫຍັງດອກ. ມັນຂັດມະຂາມບໍ່ເຮີ້ຍ? ຍ້ອມ ເອົາໃສ່ເຈ້ຍເຫຼື້ອມ ແລ້ວກໍຜັດບໍ່ໃຫ້ນ້ຳເຂົ້າເດີ ຫໍ່ແຈບໆ ແລ້ວກໍເອົາໄປຕົ້ມ ຕົ້ມປະມານອັນ 5 ຫຼືວ່າ 10 ນາທີນີ້ແຫຼະ ຫຼືວ່າຈົນມັນຟົດຫັ້ນນະ. ແລ້ວຫຼັງຈາກນັ້ນແຫຼະ ມັນຟົດ. ຂ້ອຍເຫັນເຂົາເຈົ້າເຮັດຫັ້ນ ເຂົາເອົາໝາກຂາມເຮີ້ຍ. ເອີ ແນວສົ້ມຫັ້ນນະ. ແນວສົ້ມໝາກຂາມບໍ່ ຫຼືໝາກນາວນີ້ແຫຼະ. ໂອເຄ ເທົ່ານີ້ກ່ອນເດີພີ່ນ້ອງເດີ ຊິໄດ້ລາລົມໄປແລ້ວ. ໂອເຄ ບາຍ.